ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ຊິມາອັບເດດຣີວິວເຕົາໄຟຟ້າເນາະ ແບບໃຊ້ນ້ຳມັນລີນພີ່ນ້ອງ. ອັນເຮັດໃຫ້ພີ່ນ້ອງເຮົາ ລູກຄ້າ FC ເພິ່ນຕິດຕໍ່ມາວ່າຢາກໄດ້ໄປໃຊ້ຢູ່ໄຮ່ຢູ່ສວນເນາະ. ຊ່ວງນີ້ກໍເປັນຊ່ວງເກັບກາເຟເພິ່ນ ເພິ່ນຊິເອົາໄປໃຫ້ຄົນງານເພິ່ນໃຊ້ຢູ່ສວນພີ່ນ້ອງ. ແລ້ວກໍຊິມາຣີວິວເບິ່ງວ່າມັນໃຊ້ໄດ້ບໍ່ເນາະ ທີ່ວ່າຜ່ານການເຮົາຜະລິດຂຶ້ນມາແລ້ວນີ້. ແຕ່ວ່າມາສັງເກດເບິ່ງວ່າລະບົບພັດລົມນີ້ຢາກຄ່ອຍໜ້ອຍໜຶ່ງພີ່ນ້ອງ, ແຕ່ວ່າຊິມາທົດລອງເບິ່ງເນາະ. ມອດກໍຕິ ມອດພັດລົມ ແຕ່ພໍມັນບໍ່ອັນນັ້ນຕິດເນາະ. ເອົານ້ຳມັນດີນໃສ່ນີ້ພີ່ນ້ອງ ໃສ່ມື້ນີ້ ແລ້ວມັນຈະລົງມາບ່ອນກອກເຮົາເປີດນີ້ ລົງມານີ້ ເຂົ້າມານີ້ ເຂົ້າມາທໍ່ນີ້ ໄດ້ຊິລົງມາຢູ່ນີ້ບາດນີ້ເນາະ. ນ້ຳມັນລີນບໍ່ທັນຮອດພຸ້ນ ນ້ຳມັນລີນບໍ່ທັນລົງມາຮອດນີ້. ໃຈເຢັນໆ ພີ່ນ້ອງທ່ານຜູ້ຊົມເຮົາ ຕິດຕາມນີ້ເດີພີ່ນ້ອງເດີ ຊ່ອງຢູທູບ ວິຖີຊາວສວນ ປາກຊ່ອງເມືອງໜາວພີ່ນ້ອງ ຊ່ອງຢູທູບ ຈຸດຖ່າຍທຳແມ່ນຢູ່ບ້ານນ້ຳຕາງເນາະພີ່ນ້ອງເນາະ. ອີ່ຫຍັງກໍຂໍກຳລັງໃຈພີ່ນ້ອງ ຂໍກົດໄລກົດແຊພີ່ນ້ອງ. ກຳລັງໄດ້ 3,900 ຄົນພີ່ນ້ອງເນາະ 3,956 ຄົນເນາະ. ຢ່າງໃດກໍຂໍເປັນກຳລັງໃຈພີ່ນ້ອງ ໃຫ້ໄດ້ 4,000 ຄົນເນາະ ຊ່ອງຢູທູບນີ້. ຂໍຂອບໃຈເດີພີ່ນ້ອງເດີ ອັນ FC ທ່ານຜູ້ຊົມເຮົາທີ່ວ່າສະໜັບສະໜູນ ແລ້ວກໍເປັນກຳລັງໃຈໃຫ້ຕະຫຼອດ ແຕ່ເລີ່ມສ້າງຊ່ອງຢູທູບພີ່ນ້ອງ ຈົນຮອດຂັ້ນສຸດທ້າຍເນາະ ຈົນຮອດຂັ້ນສຸດທ້າຍທີ່ວ່າຊ່ອງຢູທູບນີ້ໄດ້ຜ່ານກົດເກນການສ້າງລາຍໄດ້ມາເນາະ. ຂໍຂອບໃຈນຳພີ່ນຳນ້ອງນີ້ແຫຼະ ນຳ FC ພີ່ໆ ນ້ອງໆ ບ້ານເຮົາເອງນີ້ແຫຼະ ແລ້ວກະທ່ານຜູ້ຊົມ ແລ້ວກະຈາກພາກສ່ວນອື່ນໆ ເນາະ. ຂໍຂອບອົກຂອບໃຈນຳຫຼາຍໆ ທີ່ວ່າອຸປະຖຳຄ້ຳຊູເຈືອຈູນທີ່ຜ່ານມາພີ່ນ້ອງ. ມາຕິດຕາມກັນພີ່ນ້ອງ ເຕົານ້ຳມັນລີນເນາະ. ແຕ່ວ່າເຄີຍເຫັນແຕ່ວ່າຢູ່ໃນໂທລະສັບໃຜກໍດີ ແຕ່ບໍ່ເຄີຍໄດ້ໃຊ້. ແຕ່ວ່າສຳລັບຂ້ອຍເອງກໍແມ່ນເຄີຍໄດ້ໃຊ້ແລ້ວເນາະ ເຄີຍເຮັດໃຫ້ລູກຄ້າຫຼາຍໜ່ວຍນະ. ເລີ່ມສະຕາດແລ້ວພີ່ນ້ອງ ເລີ່ມສະຕາດແລ້ວ. ແຕ່ວ່າໄຟນີ້ ບັດເຂົາຕິດແລ້ວ ບັດເຂົາຮ້ອນນີ້ ມັນຈະເປັນແບບແກັສພີ່ນ້ອງ ແບບແກັສເນາະ ຊິບໍ່ມີແສງໄຟພີ່ນ້ອງ. ແລ້ວມັນຈະເປັນສີເຫຼືອງ ຫຼືວ່າເປັນສີຂຽວພີ່ນ້ອງເນາະ ມັນຈະບໍ່ເຫັນວ່າມັນເປັນເປວໄຟພີ່ນ້ອງ. ລິດໜຶ່ງນີ້ສາມາດໃຊ້ຫຼາຍຊົ່ວໂມງເດີພີ່ນ້ອງ. ນ້ຳມັນດິນດຳເນາະ ດິນຕາຍ ດິນເສຍນີ້ ຄືວ່ານ້ຳມັນທອດອາຫານນະພີ່ນ້ອງ ນ້ຳມັນພືດທີ່ມັນເສຍແລ້ວ ເຮົາສາມາດເອົາມາດັງເຕົາໂຕນີ້ໄດ້ພີ່ນ້ອງ. ຈ້ຳແລ້ວບໍ່ເດ້ ຈ້ຳແລ້ວເລີຍ. ເລີ່ມແບບໃກ້ ນີ້ເຂົາຈະເລີ່ມເປັນແກັສພີ່ນ້ອງ ເປັນສີເຫຼືອງ ສີຂຽວບັດ. ຖ້າເຂົາສະຕາດໄດ້ເຕັມທີ່ແລ້ວ ຄວັນສີດຳແມ່ນຊິບໍ່ມີພີ່ນ້ອງເນາະ. ຄັນມັນໄດ້ແລ້ວໂຕນີ້ນີ້ ຖືວ່າຈະເປີດນ້ຳມັນລົງນີ້ ຈະເປີດຄ່ອຍມັນກໍຄ່ອຍເດີ ເປີດໂຕນີ້ນ້ຳມັນລົງແຮງມັນກໍແຮງເດ້ ບັດມັນແຮງຢູ່ເດ້. ແລ້ວພີ່ນ້ອງ ເລີ່ມສະຕາດເຕັມທີ່ແລ້ວ ຖືວ່າມັນເປັນໄຟສີເຫຼືອງບາດນີ້ ສີເຫຼືອງປົນກັບສີຂຽວເນາະ ແບບແກັສພີ່ນ້ອງ. ນີ້ລະພີ່ນ້ອງ ເອົາມາຣີວິວໃຫ້ພີ່ໆນ້ອງໆເຮົາເບິ່ງກັນເນາະ ວ່າເຕົາໄຟຟ້າທີ່ວ່າໃຊ້ນ້ຳມັນດິນດຳ ມັນຈະເປັນລັກສະນະແບບນີ້ພີ່ນ້ອງ. ຖືວ່າໄຟນີ້ຂຶ້ນສູງພີ່ນ້ອງ 50 ເຊັນແລ້ວ. ແຄ່ຫຸງຕົ້ມເຂົ້າແກງຫຍັງນີ້ປະມານ 30 ນາທີຮຽບຮ້ອຍພີ່ນ້ອງ. ລິດໜຶ່ງສາມາດໃຊ້ໄດ້ຫຼາຍຊົ່ວໂມງພີ່ນ້ອງເນາະ ປະຢັດຟືນປະຢັດຖ່ານພີ່ນ້ອງ. ຜູ້ໃດຕ້ອງການສົນໃຈຢາກໄດ້ກໍລອງທັກທາຍເຂົ້າມາເນາະພີ່ນ້ອງເນາະ ເຮົາກໍຊິເຮັດໃຫ້ພີ່ນ້ອງ. ລາຄາກໍອີງຕາມເຮົາເກັບເຫຼັກໄດ້ເດີພີ່ນ້ອງ ເພາະວ່າເອົາຂອງເສດເຫຼືອມາເຮັດເນາະ ເປັນເຫຼັກເສດ ເຮົາໄປຊື້ເຫຼັກເສດແພງ ເຮົາກໍໄດ້ແພງ ຊື້ຖືກເຮົາກໍໄດ້ຖືກພີ່ນ້ອງ ເປັນແບບນັ້ນ. ມັນມີຕົວໃຫຍ່ເດ້ ມີຕົວໃຫຍ່ ນີ້ ປະຊາຊື້ແຕ່ເພິ່ນຢູ່ວຽງ ຢູ່ເຊກໍມີ ກໍຢາກບໍ່ທັນມາ ບໍ່ທັນມີ. ລອງເອົາໝໍ້ເບິ່ງມາຂາກ ທາງລູກຄ້າເພິ່ນວ່າໃຫ້ລອງເບິ່ງວ່າຊັ້ນ. ຕັ້ງນາທີບໍ່? ຕັ້ງນາທີນະ 24:52. ມັນລົ້ມນະ ມັນລົ້ມແນວໜຶ່ງກະ ຢູ່ເຮືອນຢູ່ ນ້ຳມັນມັນບໍ່ຂົ້ນ ນ້ຳມັນບໍ່ຂົ້ນແນວນີ້ຫວາ? ຈັກນາທີແລ້ວ? 24 26 2 ນາທີພົດອ່ະ ແມ່ນບໍ່? 24 25 26 26 ນາທີ 2 ນາທີ ຮຽບຮ້ອຍເລີຍ. ຂະໜາດປະມານ 5 ນາທີມັນສຸກເນາະ. ນີ້ພັດລົມມັນກໍບໍ່ແຮງແນ່ເນາະ. ເຮົາກໍຄ່ອຍປັບປຸງໄວ້ ພັດລົມໃຫຍ່ ເຮົາເຫັນນະ ເຮົາໃຊ້ ເຮົາເຄີຍເຫັນເນາະ. ນີ້ຂອງຫວຽດ. ໝໍ້ ເຄື່ອງນ້ອຍມັນກໍບໍ່ອັນນັ້ນ. ແມ່ນ. ເຄື່ອງໃຫຍ່. ແມ່ນ. 26 27 28 3 ນາທີ. ລົມແດ່ນະ. ໄຟແຮງກວ່ານີ້ ປັບເອົານີ້ເນາະ ຮຽບຮ້ອຍພີ່ນ້ອງ ມາໃຫ້ເບິ່ງ. 26 28 24 25 26 27 28 4 ນາທີ 4 ນາທີກວ່າ ນີ້ ຮຽບຮ້ອຍເລີຍພີ່ນ້ອງເອີຍ. 4 ນາທີກວ່າ ຖືວ່າກົດ ໂອເຄເນາະພີ່ນ້ອງເນາະ. ເອົາ ຄລິບນີ້ກະເພື່ອນໆເນາະ FC ຕ້ອງການເນາະ ຢາກໄດ້ກະສັ່ງມາເນາະພີ່ນ້ອງເນາະ. ເອົາ ຄລິບນີ້ກໍມີເທົ່ານີ້ເດີພີ່ນ້ອງເດີ. ຂໍຂອບອົກຂອບໃຈຫຼາຍໆທີ່ຕິດຕາມເຂົ້າຢ້ຽມເຂົ້າຊົມພີ່ນ້ອງ. ກົດໄລກົດແຊ ກົດກະດິ່ງ ກົດຫົວໃຈໃຫ້ພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆຕໍ່ໄປອີກ. ຂໍຂອບອົກຂອບໃຈຫຼາຍໆພີ່ນ້ອງ ທຸກທ່ານທຸກຄົນ.